ສະຫວັດດີທຸກຄົນ ແລະ ສະບາຍດີທຸກທ່ານເນາະ. ເຈີຕູ້ຄຳມື້ນີ້ພີ່ນ້ອງ ກາງຊອຍເລີຍ. ມື້ນີ້ມີຄຳຖາມເລື່ອງໜຶ່ງເນາະ ທີ່ຕູ້ຄຳຢາກຖາມທຸກຄົນເນາະ ຫຼືວ່າ FC ຝັ່ງລາວເຮົາເນາະພີ່ນ້ອງ ເລື່ອງໄຟໄໝ້ຢູ່ທ່າແຂກຫຼັກ 3 ເນາະ. ຊຶ່ງເພີງທີ່ໄໝ້ກໍດັບໄດ້ສຳເລັດແລ້ວແຫຼະເນາະ ແຕ່ວ່າຕູ້ຄຳເຫັນຄລິບໜຶ່ງພີ່ນ້ອງເອີຍເນາະ ຊຶ່ງປະຊາຊົນຄົນລາວຄືກັນນີ້ແຫຼະ ເຂົ້າໄປເນາະ ຄິດວ່າຈະໄປຊ່ວຍເຫຼືອຂອງທີ່ຍັງໄໝ້ບໍ່ເບິດ ຂົນອອກມາກອງເບິ່ງວ່າຍັງເຫຼືອພໍໄດ້ຂາຍຕໍ່ ຫຼື ທຳທຶນຕໍ່ໄດ້ບໍ່ເນາະ. ແຕ່ບໍ່ເປັນຈັ່ງຊັ້ນພີ່ນ້ອງ ປາດ ສັງຄົມລາວເຮົາເນາະ ໄປເອົາຄົນລະແພັກສອງແພັກພີ່ນ້ອງ ເມືອເຮືອນໃຜເຮືອນມັນເນາະ. ຕູ້ຄຳຢາກຮູ້ວ່າມັນເປັນຈັ່ງຊີ້ເບິດບໍ່ເນາະ ປະເທດລາວເຮົາພີ່ນ້ອງເອີຍເນາະ. ເຫັນແລ້ວກະເໝືອນໄປຊ້ຳເຕີມກັນພີ່ນ້ອງເນາະ. ກະເອົ້າ ມີແຕ່ວ່າເປັນກຳລັງໃຈໃຫ້ສູ້ຕໍ່ໄປເນາະ. ອຸບັດຕິເຫດໃຜບໍ່ຢາກໃຫ້ເກີດ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ທັກທາຍກັນມື້ນີ້ພີ່ນ້ອງເອີຍ ກະເປັນເລື່ອງລາວທີ່ບໍ່ຢາກໃຫ້ເກີດຂຶ້ນພີ່ນ້ອງເອີຍເນາະ ທີ່ມັນເກີດຂຶ້ນຢູ່ທ່າແຂກ ແລ້ວກະຢູ່ ສປປ ລາວພຸ້ນແຫຼະພີ່ນ້ອງເອີຍ. ຕອນແລກຕູ້ຄຳກະບໍ່ໄດ້ອອກມາທຳຄອນເທັນ ຫຼືວ່າຣີແອັກຊັນເລື່ອງນີ້ດອກພີ່ນ້ອງເອີຍເນາະ. ແຕ່ວ່າຕູ້ຄຳໄດ້ໄປເຫັນຄລິບໜຶ່ງພີ່ນ້ອງເອີຍເນາະ ກະບໍ່ໄດ້ອອກມາວິຈານ ຫຼືວ່າ ວ່າອີ່ຫຍັງໃຫ້ເສຍຫາຍດອກພີ່ນ້ອງເອີຍເນາະ. ພຽງແຕ່ວ່າຕູ້ຄຳນະສົງໄສວ່າສັງຄົມລາວເຮົານີ້ ມັນເປັນແບບນີ້ທຸກຄົນບໍ່ເນາະພີ່ນ້ອງເອີຍເນາະ. ເປັນແບບນີ້ທຸກຄົນບໍ່ ຫຼືວ່າເປັນຈັ່ງໃດ? ແຕ່ວ່າຄລິບໂຕນັ້ນນະ ຕູ້ຄຳບໍ່ເຫັນແລ້ວພີ່ນ້ອງເອີຍເນາະ. ຄລິບໂຕທີ່ວ່າຕູ້ຄຳຢາກຖາມສັງຄົມລາວເຮົາເນາະພີ່ນ້ອງເນາະ ວ່າເປັນຈັ່ງຊີ້ທຸກຄົນບໍ່ ຫຼືວ່າເປັນແຄ່ສະເພາະແຂວງອີ່ຫຍັງ ທາງທ່າແຂກເນາະ ຫຼືວ່າເປັນທົ່ວປະເທດລາວເລີຍເນາະ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ຄືໄຟໄໝ້ກະເສຍຫາຍໜັກພໍແລ້ວເນາະ ສຳລັບຜູ້ທີ່ວ່າລົງທຶນ ຫຼືວ່າຕັ້ງຮ້ານຢູ່ຕະຫຼາດຫັ້ນພີ່ນ້ອງເອີຍເນາະ. ແລະ ຄົນທີ່ເຂົ້າໄປນະ ໂອ້ຍ ກະມີການສຶກສາເບິດກັນທຸກຄົນນັ້ນແຫຼະເນາະ ກະບໍ່ມີເດັກນ້ອຍຈັກຄົນ ມີແຕ່ຜູ້ໃຫຍ່ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າດັບເພີງ ໄຟມອດເບິດແລ້ວຫັ້ນນະພີ່ນ້ອງ ກະມີຊາວບ້ານ ມີປະຊາຊົນນີ້ແຫ່ໄປເນາະ. ຕອນແລກຕູ້ຄຳຄິດວ່າແຫ່ໄປຊ່ວຍຂັດຂອງທີ່ວ່າໄຟໄໝ້ບໍ່ເບິດ ອອກມາໄວ້ໃຫ້ເຈົ້າຂອງ ຢ່າງເຊັ່ນ ເອົາມາໄວ້ໃຫ້ຕູ້ຄຳຈັ່ງຊີ້ເນາະ. ແຕ່ຕູ້ຄຳເບິ່ງໄປເບິ່ງມາ ບໍ່ແມ່ນພີ່ນ້ອງ ທຸກຄົນເລີຍເນາະ ເຂົ້າໄປເອົາສິ່ງຂອງ ບໍ່ວ່າຊິເປັນນົມ ເປັນແພັກ ເປັນອີ່ຫຍັງເນາະ ເປັນນົມ ເປັນກ່ອງ ເປັນແກັດ ເປັນແພັກ ຄືໄປຫິ້ວອະ ຄົນລະແພັກສອງແພັກ ເອົາເມືອເຮືອນໃຜເຮືອນມັນພີ່ນ້ອງ. ນີ້ເນາະ ນີ້ບໍ່ພີ່ນ້ອງ ສັງຄົມບ້ານເຮົາເນາະ ແທນທີ່ຊິໄປໃຫ້ກຳລັງໃຈກັນ ແລະ ໄປຊ່ວຍເຫຼືອ ແຍກແບ່ງຂອງທີ່ມັນບໍ່ໄດ້ຖືກໄຟໄໝ້ເບິດນີ້ ຂັດອອກມາຊ່ອຍເນາະພີ່ນ້ອງ. ແຕ່ກັບກາຍເປັນແບບວ່າໄປເອົາພີ່ນ້ອງເອີຍເນາະ ໄປເອົາ. ແຄ່ໄຟໄໝ້ເສຍຫາຍແຄ່ນັ້ນກະຖືວ່າມະຫາສານແລ້ວເນາະພີ່ນ້ອງເນາະ. ບໍ່ໄດ້ໃຫ້ກຳລັງໃຈກັນເນາະ ເໝືອນໄປຊ້ຳເຕີມເລີຍພີ່ນ້ອງເອີຍ ແບບນີ້ເນາະ. ຕອນແລກຕູ້ຄຳເບິ່ງກະ ໂອ້ ນ້ຳຈິດນ້ຳໃຈເນາະ ຄົນລາວເຮົາ ສັງຄົມເຮົາເນາະ ໄປຊ່ວຍເຫຼືອກັນຫັ້ນນະພີ່ນ້ອງ. ແຕ່ບໍ່ເລີຍພີ່ນ້ອງ ບໍ່ເປັນຢ່າງທີ່ເຮົາເບິ່ງ ແລະ ເຮົາຄິດເລີຍແຫຼະເນາະ. ເກັບເອົາເມືອເຮືອນໃຜເຮືອນມັນພີ່ນ້ອງເອີຍເນາະ. ສັງຄົມບ້ານເຮົາເນາະ ສັງຄົມ ປະເທດລາວເຮົານີ້ເປັນຈັ່ງຊີ້ບໍ່ເນາະ ພີ່ນ້ອງ ເປັນຈັ່ງຊີ້ເບິດບໍ່ ຫຼືວ່າບໍ່ໄດ້ເປັນເບິດເນາະ ພີ່ນ້ອງເນາະ. ນີ້ແຫຼະເພິ່ນວ່າ ຄົນດີນະມີຢູ່ໜ້ອຍນິດເນາະ 100 ຄົນນີ້ມີບໍ່ 10 ຄົນເນາະ ພີ່ນ້ອງເນາະ. ນັ້ນແຫຼະ ຄົນດີເຖິງບໍ່ໄດ້ຮັບຄວາມຍຸຕິທຳ ເພາະວ່າຄົນບໍ່ດີເນີ້ຍມັນຫຼາຍກວ່າເດ້ ພີ່ນ້ອງເອີຍເນາະ. ຄົນດີມັນໜ້ອຍ ເວົ້າຫຍັງບໍ່ໄດ້ ພີ່ນ້ອງເອີຍ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ຢາກຖາມທຸກຄົນຄິດເຫັນຈັ່ງໃດເນາະ ກັບເລື່ອງທີ່ວ່າເໝືອນໄປຊ້ຳເຕີມຜູ້ທີ່ຂາຍຂອງຢູ່ຕະຫຼາດ ຢູ່ທ່າແຂກ ຢູ່ຫຼັກ 3 ຫັ້ນ ພີ່ນ້ອງເອີຍເນາະ ທີ່ເກີດເຫດໄຟໄໝ້ຫັ້ນນະ. ແລະຍັງມີອີກເລື່ອງໜຶ່ງທີ່ວ່າເປັນເລື່ອງທີ່ດີໃຈ ແລະກະພູມໃຈໃນຄຳວ່າລາວໄທພີ່ນ້ອງກັນ ພີ່ນ້ອງ. ແນວໃດຄືວ່າແນວນັ້ນ? ຕາມທີ່ມັນຂ່າວນະ ຕາມທີ່ມັນຂ່າວນະ ຄືວ່າມີກູ້ໄພທາງນະຄອນພະນົມບໍ ພີ່ນ້ອງ ເຂົ້າມາດັບເຫດເພີງໄໝ້ທີ່ທ່າແຂກຫັ້ນແຫຼະເນາະ ຕະຫຼາດທ່າແຂກຫຼັກ 3 ຄືວ່າພີ່ນ້ອງຝັ່ງໄທມາຊ່ອຍວ່າຊັ້ນ ພີ່ນ້ອງເນາະ. ນີ້ແຫຼະ ໂຕນີ້ແຫຼະທຳໃຫ້ເຮົາຮູ້ສຶກຮັກປະເທດໄທ ແລ້ວກະຄຳທີ່ວ່າລາວໄທພີ່ນ້ອງກັນເນີ້ຍ ຮູ້ສຶກວ່າຢາກເປັນ ຢາກແມ່ນເນາະ. ເກີດເຫດຫຍັງຂຶ້ນເນີ້ຍ ໄທຈະມາຊ່ອຍຕະຫຼອດເນາະ. ຕ່າງປະເທດໄດ໋ພີ່ນ້ອງ ແມ່ນຢູ່ວ່າປະເທດໃກ້ກັນເນາະ ແຄ່ນ້ຳໂຂງກັ້ນ ແຕ່ມັນກະຄົນລະປະເທດ ເປັນຕ່າງປະເທດເນາະ. ຄິດເບິ່ງນະ ເຂົາຍັງມາຊ່ອຍເຮົາເນາະ ເຫັນບໍ່ ຄືຄົນຕິດຖ້ຳຫັ້ນເດ້ພີ່ນ້ອງ. ແຕ່ຄົນລາວເຮົານີ້ນະ ຄົນລາວເຮົາຄືກັນເນີ້ຍ ບາງຄົນເດ້ ຄົນລາວບາງຄົນເດ້ ຄົນທີ່ເຫັນໃນຄລິບນັ້ນແຫຼະເນາະ ໄປຊ້ຳເຕີມພີ່ນ້ອງ ຊ້ຳໄປຊ້ຳເຕີມແຫຼະເນາະ. ຫິ້ວເມືອເຮືອນໃຜເຮືອນມັນ ບໍ່ໄດ້ວ່າຊິຄັດແຍກອອກໂຕໄຟໄໝ້ເບິດ ໄຟບໍ່ໄໝ້ເນີ້ຍ ເອົາໄວ້ໃຫ້ເຈົ້າຂອງ. ຕອນແລກຄິດວ່າແນວນັ້ນໄດ໋ ແຕ່ບໍ່ແມ່ນພີ່ນ້ອງ ບໍ່ແມ່ນເລີຍເນາະ. ຄົນລະເລື່ອງ ຄົນລະແບບ ຄົນລະຢ່າງກັນເລີຍເນາະ ກັບພີ່ນ້ອງຄົນໄທ ພີ່ນ້ອງເອີຍເນາະ. ພີ່ນ້ອງຄົນໄທນີ້ກະມີຜູ້ດີຜູ້ຊົ່ວຄືກັນຫັ້ນແຫຼະເນາະ ກະບໍ່ໄດ້ວ່າເໝົາລວມດອກ ພຽງແຕ່ວ່າສັງຄົມບ້ານເຮົານີ້ ໂອ້ ພີ່ນ້ອງເອີຍເນາະ ສັງຄົມລາວນີ້ ຕາມທີ່ທຸກຄຳໄດ້ເຈີມານີ້ ສັງຄົມລາວນີ້ຊິເປັນແບບວ່າ ຖ້າຜູ້ໃດມີເງິນເນາະ ຜູ້ໃດມີຖານະນີ້ ຈະມີກຽດພີ່ນ້ອງເນາະ ແລະຜູ້ຄົນກໍຊິຮັກຊິແພງໄດ໋ເນາະ ສ່ວນມາກຊິເປັນໄປແນວນັ້ນ. ເພາະສະນັ້ນແລ້ວ ທຸກຄຳວ່າ ໃຫ້ກຳລັງໃຈກັນ ແລ້ວກະຈັດຂອງທີ່ໄຟໄໝ້ບໍ່ໄໝ້ນັ້ນ ໃຫ້ເຈົ້າຂອງ ຫຼືວ່າຊ່ວຍເຫຼືອເພິ່ນຊະເນາະ ພີ່ນ້ອງເນາະ. ເຫັນແລ້ວກະ ພາບລັກກະຄືຊິບໍ່ສວຍງາມປານໃດແຫຼະເນາະ ພີ່ນ້ອງເນາະ. ຫຼືວ່າເປັນເພາະຄວາມຍາກຈົນ ຄວາມລຳບາກ ຄວາມກັນດານ ຫຼືວ່າຄວາມແຫ້ງແລ້ງຢູ່ບ້ານບໍເນາະ ເຖິງໃຫ້ເກີດກິເລດແບບນີ້ຂຶ້ນມາຫັ້ນນະ ພີ່ນ້ອງເອີຍເນາະ. ສຳລັບເລື່ອງໄຟໄໝ້ຕະຫຼາດຫັ້ນແຫຼະພີ່ນ້ອງ ໂລກໂຊຊຽວ ຫຼືວ່າເພຈຕ່າງໆ ກໍເອົາມາລົງ ນຳມາລົງວິພາກວິຈານກັນຕ່າງໆນານາເນາະ. ແມ້ກະທັ່ງຄົນລາວຄືກັນນີ້ກໍຍັງຢາກຮັບບໍ່ຢາກໄດ້ຫັ້ນນະ ເພາະວ່າສິ່ງທີ່ເຫັນນະ ມັນກະ ໂອ້ຍເນາະ ພີ່ນ້ອງ ມັນບໍ່ເໝາະສົມຫັ້ນນະ ມັນບໍ່ຄືປານໃດເນາະ ຍິ່ງບໍ່ເໝາະສົມເລີຍເນາະ. ເປັນຜູ້ໃຫຍ່ໃດ ເປັນຜູ້ເຖົ້າອີກ ວຸດທິພາວະນີ້ຖືວ່າສູງຫຼາຍ ແລ້ວກະການສຶກສານີ້ຄືຊິມີຫຼາຍຢູ່ເນາະ. ເດັກນ້ອຍບໍ່ມີພໍຄົນພີ່ນ້ອງ ຖ້າມີເດັກນ້ອຍນີ້ ເຮົາກໍຊິບໍ່ຕິບໍ່ວ່າດອກເນາະ. ແຕ່ນີ້ເປັນຜູ້ໃຫຍ່ຫັ້ນນະພີ່ນ້ອງ ເປັນຜູ້ໃຫຍ່ແລ້ວມັນດູແລ້ວມັນດູໜ້າກຽດ ແລ້ວກະເປັນພາບລັກທີ່ບໍ່ດີເນາະ. ເຮົາເປັນຜູ້ໃຫຍ່ແລ້ວ ແທນທີ່ຊິສ້າງພາບລັກໃຫ້ເຍົາວະຊົນລຸ້ນຫຼັງ ຫຼືວ່າລູກໆຫຼານໆເຮົາໄດ້ເບິ່ງຕົວເປັນຢ່າງເນາະ ຜູ້ທີ່ຕົກທຸກໄດ້ຍາກ ຜູ້ທີ່ຕົກທຸກໄດ້ຍາກແຫຼະ ເຮົາຄວນເຮັດແນວໃດ? ຄວນໄປໃຫ້ກຳລັງໃຈ ຄວນເຂົ້າໄປຊ່ວຍເຫຼືອ ບໍ່ແມ່ນເຂົ້າໄປຊ້ຳເຕີມເນາະ. ເຮົາຕ້ອງສ້າງພາບລັກຂຶ້ນມາແບບນີ້ ເພື່ອໃຫ້ລູກຫຼານເຮົາໄດ້ຮູ້ໄດ້ເຫັນ ເພື່ອເຂົາເອົາໄປເປັນແບບຢ່າງທີ່ດີເນາະ ພີ່ນ້ອງເນາະ. ແຕ່ວ່າບາງທ່ານບາງຄົນກະບໍ່ເປັນແບບນີ້ສະເໝີໄປດອກ ພີ່ນ້ອງເອີຍເນາະ, ແຕ່ວ່າມັນນ້ອຍ ມັນບໍ່ຫຼາຍ ພີ່ນ້ອງ. ມັນບໍ່ຫຼາຍຄືຄົນຄິດໂລບຫັ້ນນະເນາະ. ຍັງຄືວ່າແຫຼະ ພີ່ນ້ອງ ຄົນເຮົາບໍ່ຄືກັນເນາະ. FC ທຸກຄົນໄດ້ເຫັນບໍ່ ຂ່າວທີ່ເກີດຄາດຕະກຳກັນ ພີ່ນ້ອງຣັດເຊຍຫັ້ນນະ ພີ່ນ້ອງ ທີ່ຂ້າໄປຝັງໄວ້ຫັ້ນ ນັ້ນແຫຼະ ເຫັນບໍ່? ກໍເໝືອນຄົນເຫຼົ່ານັ້ນແຫຼະເນາະ ເຊິ່ງບໍ່ມີຈິດສຳນຶກເລີຍ. ຄົນກ່ອນຊິທຳຮ້າຍ ເຂົາກໍຕ້ອງຂໍແລ້ວວ່າ ຢ່າເຮັດຂ້ອຍເລີຍ ຢ່າຊັ້ນຊີ້ຂ້ອຍເລີຍເນາະ. ຄົນທີ່ມີຈິດສຳນຶກ ຫຼືວ່າເປັນມະນຸດຄືກັນນີ້ ຊິບໍ່ເຮັດແບບນີ້ດອກ ພີ່ນ້ອງເອີຍເນາະ. ນັ້ນແຫຼະ ກໍແບບນັ້ນແຫຼະ ທັງໆທີ່ເພິ່ງຈະອອກຈາກຄຸກມາໄດ້ນະ ຕິດຄຸກ ປ່ອຍເຂົ້າປ່ອຍອອກ ເຊິ່ງໃຫ້ສັງຄົມໃຫ້ໂອກາດຕະຫຼອດ ແຕ່ກັບມາເຮັດແບບນີ້ນະ ພີ່ນ້ອງ ສັງຄົມຮັບບໍ່ໄດ້ເນາະ. ສັງຄົມໃຫ້ ປຫ ເລີຍເນາະ ສັງຄົມໃຫ້ ປຫ ເລີຍວ່າຊັ້ນ. ສຳລັບຄລິບທີ່ ຂ່າວທີ່ຄາດຕະກຳຫັ້ນນະ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍປະມານນີ້ ຂໍສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ຢາກໃຫ້ທຸກຄົນໄດ້ຮູ້ໄດ້ເຫັນວ່າ ເຮັດແບບນີ້ເນີ້ຍ ມັນເໝາະສົມບໍ່? ມັນບໍ່ໂອເຄເດ້ເນາະ ພີ່ນ້ອງເນາະ. ເໝືອນຊ້ຳເຕີມກັນ ທຸກຄຳວ່າເນາະ ເໝືອນຊ້ຳເຕີມກັນໄດ໋. ເອົາ ກະໂອເຄ ພີ່ນ້ອງ ຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມເນາະ. ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳ ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ເນາະ ຕູ້ຄຳກໍຄືຊິໄດ້ຂໍຕົວຈົບ ອຳລາພາຈາກພໍ່ແມ່ພີ່ນ້ອງໄປເນາະ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.